ສະບາຍດີເອັຟຊີທຸກຄົນ ມາພໍ້ກັບຊ່ອງອາຈານແອນ້ອຍ ແກ້ວວິໄຊ ອີກຄືເກົ່າພີ່ນ້ອງ. ພີ້ເດີ ມາພໍ້ຂ້ອຍຢູ່ຖຽງ ອັນພໍ່ລຸງອັນໜຶ່ງເນາະ ຊື່ລາວນັ້ນບີບນີ້ແຫຼະ. ບ່າວແອກໍໄດ້ນຳຫາເພິ່ນພຸ້ນແຫຼະ ໄປຮອດເຊ ກໍໄດ້ພໍ້ເພິ່ນຢູ່ເຄິ່ງທາງ ກໍເລີຍຊ້ອນລົດມາ ເອົາເພິ່ນມາໃນ ມາຖຽງນີ້ແຫຼະ ແລ້ວຊິມາສຳພາດເບິ່ງເພິ່ນເນາະ ຖ້າວ່າຄອບຄົວເພິ່ນນີ້ເນາະ ກໍ ໂອ້ ທຸກຍາກເຫຼືອເກີນຫຼາຍໄດ໋ພີ່ນ້ອງເອີຍ. ຖືວ່າອະນາຖາຫຼາຍເຕີບວ່າຊັ້ນຊະ. ຖືວ່າເພິ່ນກໍໄດ້ລ້ຽງຫຼານຜູ້ໜຶ່ງຢູ່ນຳເພິ່ນນີ້ ຖືວ່າລູກຊາຍລູກໃພ້ໄປຕັດອ້ອຍ ຍ້ອນຄວາມບໍ່ມີ ເອັຟຊີເອີຍ ຍ້ອນຄວາມທຸກຄວາມຈົນນີ້ແຫຼະ. ແລ້ວກະເພິ່ນກໍໄດ້ລ້ຽງຫຼານຢູ່ນີ້ ເພິ່ນທັງບໍ່ມີເມຍ ເມຍຫັ້ນເສຍແຕ່ດົນແລ້ວເພິ່ນວ່າ. ຈະຖາມເບິ່ງເພິ່ນນະ. ປະ ບາດນີ້ຊິພາເອັຟຊີເຂົ້າໄປສຳພາດເບິ່ງເພິ່ນເລີຍບາດນີ້. ສຳບາຍດີພໍ່ໃຫຍ່. ສະບາຍດີ. ໂດຍ ມື້ນີ້ຂ້ອຍຢາກມາຖາມເຈົ້ານີ້ ກໍຂໍຈະຕຸນຸຍາດເດີ ຂໍໄດ້ຖ່າຍເອົາຮູບພາບບັນຍາກາດນີ້ແຫຼະ ຖືວ່າໄດ້ມາຖ່າຍທຳເຈົ້ານີ້ແຫຼະ ລົງໄປນີ້ແຫຼະເນາະ ໃຫ້ອັນຜູ້ໃຫຍ່ໃຈດີເຫັນນຳເນາະ. ເຈົ້າ ເຈົ້າ. ແລ້ວບາງເທື່ອເພິ່ນຄິດເຫັນວ່າ ໂອ້ຍ ຢາກມາຊ່ວຍເຫຼືອ ຫຼືວ່າຢາກຫຍັງກະແລ້ວແຕ່ເພິ່ນ ຢາກມາອັນ ເປັນເງິນເປັນຄຳບໍ່ ຫຼືວ່າເປັນເສື້ອຜ້າໜ້າແພກະແລ້ວແຕ່ເນາະ ຖ້າວ່າ ເຈົ້າ ເພິ່ນເຫັນຄລິບນີ້ຫັ້ນນະ. ເຈົ້າ. ຂ້ອຍກໍຖ່າຍລົງໄປອັນໃຫ້ຜູ້ໃຫຍ່ໃຈບຸນເຫັນ ແຕ່ວ່າໄດ້ຫຼືບໍ່ໄດ້ກໍບໍ່ທັນວ່າກັນເດີ ເຈົ້າ ຜູ້ໃຫຍ່ເດີ. ເຈົ້າ. ໂດຍ ບັດນີ້ຂ້ອຍຢາກຖາມອັນຄວາມຈິງ ວັນນີ້ຫັ້ນ ລູກໄປແຕ່ເຫິງບໍ່ ໄປອັນຫາເງິນ? ເອີ ໄດ້ປີໜຶ່ງແຫຼະ ບໍ່ເຫັນຂ່າວເຫັນການເລີຍ. ໂດຍ ໂດຍ ໂດຍ. ແມ່ເດັກນ້ອຍນີ້. ໂດຍ. ປະລູກແລ້ວໄປເລີຍ. ເອົາ ເຈົ້າເປັນຜູ້ເວົ້າໄປ. ແຕ່ລູກຍັງນ້ອຍໆພຸ້ນແຫຼະ ໄປປະລູກໃຫ້ພໍ່ແລ້ວໄປ ເທົ່າຄູ່ມື້ນີ້ກໍບໍ່ເຫັນຂ່າວເລີຍ ຈັກມັນຢູ່ຊ່ອງໃດ. ໂດຍ ໂດຍ ໂດຍ. ແຕ່ວ່າກໍບໍ່ຂ່າວ ບໍ່ຂ່າວມາອີກແມ່ນບໍ່? ບໍ່. ໂດຍ ຖືວ່າເຈົ້ານີ້ນອນປະຈຳຢູ່ນາພີ້ເນາະ? ປະຈຳຢູ່ນາແຫຼະ ເມືອບ້ານກໍບໍ່ມີ ຍາກນ້ຳຍາກໃນ ຢູ່ກິນນີ້ແຫຼະ. ຫຍັງກໍບໍ່ມີວ່າຊັ້ນຊະເນາະ? ໄຟກໍບໍ່ມີຢູ່ບ້ານກໍ. ໂດຍ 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 ໂດຍ. ບໍ່ມີເງິນແປງໄຟກໍ ໄຟກໍມັນຕາຍແຫຼະ. ໂດຍ ໂດຍ ໂດຍ. ອັນ ເຂົາເວົ້າໃສ່ເຮືອນກໍຊິບໍ່ລື່ນກັບຖຽງນາປານໃດເນາະ? ເອີ ເຮືອນກໍຊ່ຳຖຽງນານີ້ແຫຼະ ເຮືອນ. ໂດຍ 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 ໂດຍ. ແລ້ວກໍຢູ່ຄ່ອຍແລ້ງຄ່ອຍຝົນເລີຍຢູ່ນີ້ເນາະ? ເຈົ້າ. ຖືວ່າເອົາຖຽງນານີ້ເຮັດເຮືອນ. ແມ່ນແຫຼະ. ໂດຍ ໂດຍ. ແຕ່ວ່າເຈົ້າຫັ້ນ ຕອນນີ້ຫັ້ນລຳບາກໂຕໃດແຮງກວ່າໝູ່? ລຳບາກລ້ຽງລູກລ້ຽງຫຼານຫາກິນກັບລຳບາກນ້ຳໃນແຫຼະ ຄັນຢູ່ບ້ານຢູ່ເຮືອນກໍດີ ບໍ່ມີນ້ຳ ໂດຍ ມີໃນແຫຼະ. ໂດຍ. ຖືວ່າເຈົ້າຫັ້ນບໍ່ມີຄອບຄົວເນາະ? ບໍ່ມີຄອບຄົວ ລຳບາກ ລູກເມຍກໍໄປຈາກກັນກໍ ໂອ້ ແມ່ນໄດ້ 10 ປີແລ້ວບໍ່. ໂດຍ ໂດຍ ໂດຍ. ເອີ ໂດຍ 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 ໂດຍ. ຖືວ່າ ໂອ້ ຂ້ອຍມາເບິ່ງລາວນີ້ກໍຈົນວ່າຊ່ຳນີ້ແຫຼະເນາະ ອາຍຸກໍຫຼາຍປີແລ້ວ ເຈົ້າກໍຈົນເຖົ້າປານນີ້ແຫຼະ. ເອີ. ຖືວ່າຜ່ານທຸກຜ່ານຍາກມາລ້ຽງລູກລ້ຽງຫຼານເນາະ. ເອີ. ຖືວ່າບໍ່ມີຄວາມອັນສະໜຸກເນາະ ມີແຕ່ຄວາມທຸກໃນຕົວເອງ. ເອີ. ແມ່ນແຫຼະ. ໂອ້ຍ. ເຈົ້າ. ຂ້ອຍກໍພູມອົກພູມໃຈນຳເຈົ້າຢູ່ ຂ້ອຍກໍເບິ່ງເຈົ້າໄປເຈົ້າມາຢູ່ນີ້ ໂອ້ຍ ວ່າຄວາມທຸກລາວນີ້ຂະໜາດ. ຖືວ່າລູກຊາຍກັບລູກໃພ້ນັ້ນ ເພິ່ນໄປຫາເງິນບໍ່? ໄປຕັດອ້ອຍ. ເອີ ໄປແຕ່ດົນແລ້ວ? ບໍ່ ຫາກໍໄປຫວ່າງມື້ຫວ່າງວິດບຸນບ້ານເຮົານີ້ນະ. ໂດຍ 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 ໂດຍ. ມື້ບຸນນັ້ນແຫຼະເພິ່ນໄປ. ນີ້ແຫຼະ ເພິ່ນກໍເວົ້າຍັງບໍ່ທັນໄດ້ຢາກຊັດເຈນປານໃດ ພີ່ນ້ອງເອີຍ ເພາະວ່າລໍມາສຳພາດເພິ່ນ. ຖືວ່າເພິ່ນຫັ້ນຢູ່ນຳລູກໃພ້ລູກຊາຍ ລູກຊາຍກໍຄືເວົ້າຫັ້ນແຫຼະ ພໍໄດ້ແຕ່ວ່າລູກຊາຍແມ່ນບໍ່? ເອີ. ຖືວ່າມັນກໍບໍ່ຢາກຕາມຫຼັງຟັງຄວາມພໍ່ປານໃດເນາະ. ບໍ່ຢາກຕາມຫຼັງຟັງຄວາມເລີຍ. ຕາມໃຈເພິ່ນ ແບບເອົາໃຈຜູ້ດຽວວ່າຊັ້ນຊະ. ເອີ ເພິ່ນຫາມາໃຫ້ກໍກິນ ເພິ່ນບໍ່ຫາມາໃຫ້ແລ້ວກໍແລ້ວ. ໂດຍ ໂດຍ ໂດຍ. ຢູ່ໄປຜູ້ດຽວແນວນີ້ແຫຼະ. ຖືວ່າເພິ່ນນີ້ຫັ້ນຫາເອງ ລ້ຽງຊີວິດເອງນະ. ເອີ. ຖືວ່າແມ່ນ ຫາໄດ້ກໍໄດ້ກິນ ຫາບໍ່ໄດ້ແລ້ວກໍແລ້ວເນາະ. ໂດຍ. ເປັນອາຫານການກິນກໍດີ. ໂດຍ. ຄືນີ້ແຫຼະເນາະ ໄປຫາປາກັບຫຼານນີ້ເນາະ. ເອີ. ໄດ້ປະມານສີ່ຫ້າໂຕເນາະ ພໍໄດ້ ສີ່ຫ້າໂຕ ພໍໄດ້ ກິນມື້ແລງ ຕົ້ມນ້ຳມັນກິນ. ໂດຍ ໂດຍ ໂດຍ. ນີ້ແຫຼະ ເອັຟຊີທຸກຄົນເລີຍ ໂອ້ຍ ເຂົ້າມາເບິ່ງກະຈົນບໍ່ຢາກເວົ້າເລີຍ. ນີ້ນະ ເພິ່ນນັ້ນຂາດເຂົ້າເດ້ ຂ້ອຍຢາກຖາມ ອັນເຂົ້າປີນີ້ໄດ້ຫຼາຍເທົ່າໃດປີນີ້? ໂອ້ຍ ໄດ້ເຂົ້າຫວ່າງ 20 ປາຍກະສອບນີ້ແຫຼະ. ກຸ້ມບໍ່? ແຕ່ລະບໍ່ກຸ້ມເລີຍ. ບໍ່ກຸ້ມໃດ 25 ກະສອບບໍ່ກຸ້ມ. ຄົງເຮັດນາກໍບໍ່ແຕກ ຍັງ 30 ພຸ້ນ. ໂດຍ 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 ທາງປີໃໝ່ ຄືວ່າແຫຼະເນາະ ມັນກໍບໍ່ມີໃຜແບບຄາບຄຶ່ງເນາະ. ແບບເຮົາເຮັດກໍຫວ່ານເອົາແມ່ນບໍ່? ບໍ່ໄດ້ດຳ ຫວ່ານແດ່ ກໍດີແລ້ວ ຍັງໄດ້ສ່ຳນັ້ນເນາະ. ໂອ້ຍ ຢ້ານໄວ້ສ່ຳນັ້ນພໍຊິຕາຍ. ຊິກຸ້ມຢູ່ບໍ່? ປະມານຮອດບໍ່ ເດືອນ 4 ເດືອນ 5? ບໍ່ຮອດຢູ່ດອກ ເດືອນ 4 ເດືອນ 5 ນະ. ໂດຍ ໂດຍ ໝົດເມືອງເດືອນ 5 ນີ້ແຫຼະ ຄັນໝົດ. ກຳວິດຫັ້ນກໍມີແຕ່ຫາເງິນຊື້ແມ່ນບໍ່? ນີ້ແຫຼະ FC ເອີຍ ຖ້າວ່າຜູ້ໃຫຍ່ໃຈບຸນເຮົາຢູ່ໄທບໍ່ ຢູ່ຝຣັ່ງບໍ່ ຢູ່ອາເມລິກາບໍ່ ກໍເນາະ ຖ້າເຫັນຄລິບນີ້ກໍຢາກຊ່ວຍເຫຼືອເນາະ ກໍຕິດຕໍ່ພົວພັນມາຫາອັນເບີອາຈານແອນ້ອຍ ແກ້ວວິໄຊ ແລະ ເພຈອາຈານແອນ້ອຍ ແກ້ວວິໄຊ ນີ້ກໍໄດ້ເດີ FC ທຸກຄົນເດີ. ເພາະວ່າຄອບຄົວເພິ່ນນີ້ກໍອະນາຖາແຮງ ນີ້ແຫຼະ ເພິ່ນຈົນບໍ່ໄດ້ເຂົ້າບ້ານ ພີ່ນ້ອງເອີຍ ເພິ່ນນອນປະຈຳຢູ່ນາພີ້ຕະຫຼອດແມ່ນບໍ່? ຕະຫຼອດແຫຼະ. ຫຼາຍປີແລ້ວເນາະ ຢູ່ນານີ້. ໂດຍ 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 ອັນ ຈຸດວ່າມື້ແລງມາແຫຼະ ພາຫຼານໄປຫາກິນບໍ່? ພາຫຼານໄປຫາກິນຕອນບ່າຍ ຕອນຄ່ຳໆ ໄປຫາມອງ ມື້ເຊົ້າມາກໍໄປຫາກິນ ໄປຫາຂວັດຂຽດ. ໂດຍ ປະເພດເຂົ້ານີ້ແຫຼະ ເຂົ້າສຸກ ເຮັດແນວໃດ ສົມມຸດວ່າລູກເພິ່ນສີມາສົ່ງວ່າ ສີໄວ້ແລ້ວ ເພິ່ນສີໄວ້. ລູກຊາຍສີປະໄວ້ໃຫ້. ສີປະໄວ້ໃຫ້. ແລ້ວກະມີແຕ່ເຮົາມາໜຶ້ງກິນເນາະ. ມີແຕ່ມາໜຶ້ງກິນ. ໂດຍ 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 ໂອ້ຍ ຈັ່ງແມ່ນລຳບາກເນາະ. ຢ່າມັນ ຈັກກິນໄດ້ເລີຍ ສູ້ ສູ້ເດີ ສູ້ ຢ່າມັນເດີ ລູກເດີ ສູ້ ພາກັນສູ້ເດີ ກັບພໍ່ເຖົ້າເດີ. ແນວໃດກໍຕາມ ນີ້ແຫຼະ FC ທຸກຄົນເລີຍນີ້ນະ FC ເຫັນອັນຄລິບນີ້ກໍຊ່ວຍຝາກກົດໄລກົດແຊ ກົດຕິດຕາມອາຈານແອນ້ອຍ ແກ້ວວິໄຊ ນີ້ເດີ FC ທຸກຄົນເດີ. ເທື່ອ ໂອ້ຍ ຂ້ອຍມາກັບມື້ນີ້ແຫຼະ ສວຍໂອກາດມາຖ່າຍທຳເພິ່ນ ພໍ່ໃຫຍ່ເພິ່ນນີ້ແຫຼະ ລົງໄປນີ້ແຫຼະເນາະ ບາງເທື່ອຜູ້ໃຫຍ່ໃຈບຸນເພິ່ນຄິດເຫັນເນາະ. ເຈົ້າ. ຖ້າວ່າແນວໃດຂ້ອຍຈັ່ງຊິມາບອກໃໝ່. ໂດຍ. ຫາກຍັງຊິມາອັດຄລິບອີກເທື່ອໜຶ່ງ. ໂດຍ. ຂ້ອຍຍັງຊິພາເຈົ້າເມືອເຮືອນ ຢ້ານເທື່ອວ່າ FC ເຮົາຢາກເຫັນເຮືອນເຫັນຊານ ຜູ້ໃຫຍ່ໃຈບຸນເພິ່ນຢາກເຫັນເຮືອນອີກຫັ້ນນະ. ບາງເທື່ອເພິ່ນວ່າ ໂອ້ຍ ຢ້ານເຮືອນລາວໃຫຍ່ກໍມີ ເພິ່ນວ່າຖຽງນານີ້ນ້ອຍຢູ່. ໂດຍ. ເພິ່ນເຮືອນເພິ່ນຢ້ານໃຫຍ່ ເພິ່ນວ່າ. ແມ່ນ. ແລ້ວໃຫ້ເຈົ້າເວົ້າຄວາມຕົງໃຫ້ FC ຟັງເບິ່ງດູ ອັນເຮືອນເຈົ້າກັບຖຽງນານີ້. ຄັນຊິລື່ນນີ້ກໍແຂນໜຶ່ງ ສອກໜຶ່ງປານນັ້ນແຫຼະ. ລື່ນຖຽງນາເຈົ້ານີ້. ລື່ນຖຽງນານີ້ກໍດີ. ໂດຍ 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 ໂດຍ. ເຮືອນກໍຄືວ່າ 5-6 ແມັດ ແນວນັ້ນບໍ່? ໂດຍ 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 ໂດຍ. ໄມ້ຫ້ອຍຫັ້ນ 7 ແມັດ. ໂດຍ ໂດຍ ໂດຍ. ແຕ່ວ່າຊົງມັນຫັ້ນກໍຊິແບບຖຽງນີ້ແຫຼະເນາະ. ຊົງມັນ ແບບຖຽງ ຊົງມັນແບບຖຽງແຫຼະ. ແບບເຮືອນໂບລານເນາະ. ແບບເຮືອນໂບລານ ບໍ່ມີເກີຍ ມີຫຍັງນະ ທໍ່ເຮືອນລົ້ນໆຢູ່ຫັ້ນ. ແບບລຸມປຸ້ມຢູ່. ແບບລຸມປຸ້ມຢູ່ຫັ້ນແຫຼະ. ໂດຍ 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 ໂດຍ. ຊິໄດ້ດ້ວຍຄວາມບໍ່ມີເນາະ. ຈັກຊິໄດ້ ມັນຊິເຮັດຫຍັງກໍບໍ່ໄດ້ ບໍ່ມີນີ້ແຫຼະ ບໍ່ມີແນວເຮັດ. ອາດມີແຕ່ເຈົ້າເວົ້າໄປໂລດສູ່ FC ຟັງນີ້. ບໍ່ມີແນວເຮັດນຳໝູ່ແຫຼະ ຊອກມາຫາເທົ່າໃດກໍບໍ່ເປັນແຫຼະ. ເຖົ້າແລ້ວເນາະ ເຫື່ອແຮງກໍລົງແຫຼະ. ເຫື່ອແຮງລົງ ບັດເຈັບໂຊໆແດ່. ໂດຍ ໂດຍ ໂດຍ. ນຳເນື້ອນຳກາຍເຈັບປວດຢູ່ເລີຍ ໄປໃດກໍບໍ່ໄດ້ ເຮັດຫຍັງບໍ່ເປັນແລ້ວດຽວນີ້. ໂດຍ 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 ໂດຍ. ຂຸດຄັນໄຮ່ຄັນນາກໍບໍ່ໄດ້ແລ້ວ ປະໃຫ້ລູກ. ໂດຍ ໂດຍ ໂດຍ. ແລ້ວແຕ່ເພິ່ນຊິເຮັດ ເຮັດແນວໃດກໍແລ້ວແຕ່ເພິ່ນວ່າ. ໂດຍ. ຖືວ່າເພິ່ນພາກິນຫຍັງກໍກິນ. ເພິ່ນໄດ້ສ່ຳໃດກໍກິນ ກິນນຳເພິ່ນແຫຼະ. ຄືເວົ້າແຫຼະເນາະ ຄຳວ່າລູກກະມັນໄດ້ໃຈເຮົາໃຄຢູ່ເນາະ. ອາໄສແຕ່ລູກຄາບຄຶ່ງ ບາດນີ້ລູກເພິ່ນຄາບຄຶ່ງເຮົາບໍ່ໄດ້ບາດນີ້. ບໍ່ໄດ້ແລ້ວ ເຂົາກໍໄປແຕ່ເຂົາ. ບາງເທື່ອເຮົາເວົ້າຫຼາຍກໍເພິ່ນຮ້າຍຊ້ຳເນາະ. ແນວນັ້ນແຫຼະ ແມ່ນ. ຈັກຊິໃດແຫຼະ ຄືເພິ່ນວ່າແຫຼະ ມັນບໍ່ແມ່ນລູກເດ້ ຊຸມື້ນີ້ມັນລາກເດ້. ມັນຢາກໄປນັ້ນແຫຼະ. ມັນລາກເດ້. ໄປປະເພດລາກແຫຼະບາດນີ້. ຄຳເພິ່ນໄປຫາເງິນຫາຄຳມາ ເພິ່ນກໍໃຫ້ຢູ່ບໍ່ ພໍ່ແມ່ ພໍ່ຍື່ນຢູ່ບໍ່? ບໍ່ເຫັນນະ. ເພິ່ນບໍ່ໃຫ້ຈັກເທື່ອ. ສົມມຸດວ່າອາຫານການກິນເດ້ ເພິ່ນກໍຊື້ມາສູ່ກິນຢູ່ບໍ່? ອາຫານການກິນ ເອີ ໄດ້ກິນນຳຢູ່ ເພິ່ນໄປຊອກໄປຫາໄດ້. ໂດຍ. ໄດ້ກິນ ຊື້ກໍມາຊື້ຢູ່ ເພິ່ນຫາຂາຍກົບຂາຍຂຽດໄດ້ ເພິ່ນຊື້ມາສູ່ກິນຢູ່ດອກ. ໂດຍ ໂດຍ ໂດຍ. ສົມມຸດວ່າເງິນນີ້ແມ່ນເພິ່ນບໍ່ຍື່ນເນາະ ເພິ່ນບໍ່ໃຫ້. ບໍ່ເຫັນເງິນ ບໍ່ເຫັນ. ໂດຍ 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 ໂດຍ. ໄປໃສລູກ? ໄປຫາງົວ. ຖືວ່າເງິນໃຊ້ເດ້ສະ ເຈົ້າຫາວິທີໃດ ຂາຍເປັດຂາຍຫຍັງຢູ່ບໍ່? ບໍ່ໄດ້ຫາວິທີໃດ ຂາຍໄມ້ນີ້ແຫຼະ. ຂາຍໄມ້ແບບໃດນີ້? ນີ້ໄມ້ຕິວນີ້ ໄມ້ຕິວ. ໂດຍ ໂດຍ ໂດຍ. ເຈົ້າຂາຍໄມ້ຕິວນີ້ ພໍໄດ້ຊື້ໄດ້ຈ່າຍເນາະ. ພໍໄດ້ໃຊ້ໄດ້ຈ່າຍ ພໍໄດ້ອັນສູ່ຫຼານກິນເນາະ. ພໍໄດ້ສູ່ຫຼານກິນກໍໝົດເດ້. ໂດຍ ໂດຍ ໂດຍ. ເບິ່ງ ເບິ່ງ ປາໂອນີ້ໃຫ້ຫຳນ້ອຍກໍ ໂອ້ຍ ຍາກ FC ທຸກຄົນເດ້. ອັນ ບ່າວແອບໍ່ໄດ້ຖືອັນມືກ້ອງມານຳມື້ນີ້ ມາຜູ້ດຽວ ມາກໍບໍ່ຄົບເພິ່ນກີ້ນີ້ນັ້ນ ນຳເພິ່ນລົງໄປເຊພຸ້ນ. ກໍໄປຄົບເພິ່ນຢູ່ເຄິ່ງທາງ ກໍຊ້ອນເພິ່ນມາເລີຍນີ້ນະ. ເບິ່ງໄປເອົາອັນນີ້ໃຫ້ຫຳນ້ອຍກ່ອນ. ເຈົ້າ ເຈົ້າ. ລູກນີ້ ກິນເດີລູກເດີ. ຂອບໃຈເພິ່ນແມ່ ຂອບໃຈ. ໂດຍ ນັ່ງລົງ. ນີ້ແຫຼະ FC ເອີຍ ນີ້ນະ ຖຽງນາ ຖຽງນາກໍແມ່ນ ເຮືອນກໍແມ່ນນີ້ນະ ນີ້ແຫຼະ. ເບິ່ງໃຫ້ FC ເບິ່ງເຮືອນເຈົ້າກ່ອນນີ້. ນີ້ກໍເຊໄປນຳແລ້ວເດ້ພີ່ນ້ອງເອີຍ ນີ້ນະ ເຊໄປນຳແລ້ວນີ້. ເຊເດ້. ເຈົ້າກໍເຮັດບໍ່ໄດ້ ແປງບໍ່ເປັນແຫຼະ. ນີ້ ຖືວ່າເພິ່ນຫັ້ນ ແຕ່ລະປີເພິ່ນບໍ່ໄດ້ເຂົ້າບ້ານພີ່ນ້ອງເອີຍ ເພິ່ນກໍໄດ້ນອນປະຈຳຢູ່ໃນຖຽງນານີ້ ກໍຊ່ຳເຮືອນເພິ່ນເອງ ເຮືອນກໍແມ່ນພີ່ນ້ອງ FC ທຸກຄົນເອີຍ. ຄຳວ່າເຮືອນເພິ່ນກໍບໍ່ໄດ້ລື່ນນີ້ປານໃດ ລື່ນກັນເລັກນ້ອຍ ກໍຊົງອັນດຽວກັນນີ້ແຫຼະ ເຮືອນເພິ່ນກໍດີ. ເລີຍມື້ນີ້ກະ ອາຈານແອນ້ອຍ ແກ້ວວິໄສ ກໍໄດ້ມາຖ່າຍພາບບັນຍາກາດນີ້ແຫຼະ ມາຖ່າຍທຳເພິ່ນນີ້ແຫຼະລົງໄປ ກໍໄດ້ຂໍອະນຸຍາດນຳເພິ່ນ ເພິ່ນກໍຍອມໃຫ້ຖ່າຍ ເພິ່ນວ່າ ນີ້ແຫຼະ ຍ້ອນຄວາມບໍ່ມີ ເພິ່ນວ່າ ຖ່າຍ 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 ເພິ່ນວ່າ ນີ້ແຫຼະ ໃຫ້ FC ເຫັນນຳນີ້. ນີ້ເຮືອນເພິ່ນພີ່ນ້ອງເອີຍ ນີ້ເຮືອນອັນພໍ່ລຸງ ພໍ່ລຸງບີບ ເພິ່ນຢູ່ສອງຄົນກັບຫຼານ ຖືວ່າລູກໃພ້ລູກຊາຍນະໄປຫາຕັດອ້ອຍ ດ້ວຍຄວາມບໍ່ມີ ໄປຫາເງິນ. ຄຳວ່າຢູ່ນຳກໍຄືເວົ້າແຫຼະ ລູກຊາຍກໍພາສາເດັກນ້ອຍເນາະ. ຄັນຫາເງິນກໍພໍໄດ້ໃຊ້ເຂົາແຫຼະ. ໂດຍ ໂດຍ ໂດຍ. ຫາກົບຫາຂຽດຂາຍກໍ ພາສາເດັກນ້ອຍຄືເວົ້າແຫຼະ ພໍໄດ້ໃຊ້ເຂົາແຫຼະ. ເຂົາກໍຍັງບໍ່ທັນໄດ້ຮູ້ເມື່ອຫຍັງໃດ. ເຂົາເວົ້າແຫຼະ ລູກຊາຍນັ້ນປະມານ 20 ປາຍປີເນາະ. ບໍ່ແມ່ນ 25 ປີຫຼືບໍ່? ນັ້ນແຫຼະ ຈັ່ງວ່າ 20 ປາຍປີ. 20 ປາຍປີນີ້ແຫຼະ. ເມຍເດຊະ ຊິຫຼຸດໄດ້ເນາະ. ເມຍຫຼຸດແລ້ວ ເມຍ ເມຍມົ້ງ 10 ປາຍເນາະ. 18 ປີໄດ້ຫວ່າງ. ໂດຍ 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 ໂດຍ. ນີ້ແຫຼະ FC ອັນລຸງບີບເພິ່ນນີ້ເນາະ ຖືວ່າເພິ່ນກະໄດ້ຢູ່ລ້ຽງຫຼານສອງຄົນ ຖືວ່າເພິ່ນກະເຖົ້າແລ້ວ ອາຍຸນີ້ບໍ່ແມ່ນຈະເຂົ້າ 70 ແລ້ວບໍ່? 60 ປາຍແລ້ວເຂົາເວົ້າໄດ້. 60 ປາຍ ໝໍຊິເຂົ້າ 70 ແລ້ວເນາະ. 1958. ໂດຍ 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 ໂດຍ. ຄວາມມັນຖືກ ສົມມຸດວ່າຄືແມ່ໝໍຫຳນ້ອຍນີ້ກະໄປຫາເງິນ ຄືເວົ້າແຫຼະ ໄປຫາເງິນກະຈັກຢູ່ໃສ ກະບໍ່ຂ່າວບໍ່ຄາວມາຫາພໍ່ເລີຍ. ອັນນີ້ກະອາຍຸ 17 18 ປີນີ້ແຫຼະ. ຖືວ່າເພິ່ນກະມີລູກຊາຍຜູ້ໜຶ່ງ ລູກສາວຜູ້ໜຶ່ງ ແຕ່ເມຍເພິ່ນນະເສຍແຕ່ເຫິງແລ້ວ ປະມານຮອດແລ້ວ 10 ປາຍປີເນາະ. ຈັກວ່າຮອດແລ້ວ ຊິຮອດ. ໂດຍ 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 ໂດຍ. ຄລິບນີ້ກໍຈົບຊ່ຳນີ້ເດີ FC ທຸກຄົນເດີ ຖ້າຕິດຕາມຄລິບໜ້າ. ຄລິບນີ້ຄຳວ່າຊ້ຳລາພີ່ລານ້ອງ FC ເຮົາທຸກຄົນ. ບັດມື້ໜ້າຈັ່ງຊິໄປອັດຄລິບເຮືອນເພິ່ນໃຫ້ເບິ່ງອີກ ບັດເພິ່ນເຂົ້າບ້ານ.